ກັນ. ເຊິ່ງໃນນີ້ທັງບັນດານັກຂ່າວ, ສື່ມວນຊົນຈາກຫຼາຍສຳນັກ ຕ່າງກໍສະແດງຄວາມພາກພູມໃຈ ທີ່ໄດ້ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 14 ແລະ ວັນທີ 15 ກໍລະກົດ 2026 ນີ້. ເຊິ່ງຖືວ່າເປັນກອງປະຊຸມຄັ້ງປະຫວັດສາດ ກໍຄືຄັ້ງທຳອິດ ນັບແຕ່ມີການກຳເນີດເກີດຂຶ້ນຂອງວຽກງານສື່ມວນຊົນລາວ ຕະຫຼອດໃນໄລຍະ 76 ປີ. ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ໃນກອງປະຊຸມຄັ້ງນີ້, ບັນດານັກຂ່າວຈາກຫຼາກຫຼາຍພາກສ່ວນ ກໍໄດ້ນຳເອົາຂໍ້ມູນຂ່າວສານເນື້ອໃນຂອງກອງປະຊຸມ ຜັນຂະຫຍາຍອອກສູ່ສັງຄົມໃຫ້ໄດ້ຮັບຮູ້ກັນຢ່າງກວ້າງຂວາງ. ໃນໂອກາດນີ້, ທ່ານ ສຸລິໂຍ ແສງງາມ, ຫົວໜ້າໜ່ວຍງານຂ່າວອອນລາຍ ໜັງສືພິມວຽງຈັນໃໝ່ ກໍໄດ້ໃຫ້ສຳພາດວ່າ ຕົນເອງແມ່ນມີຄວາມຮູ້ສຶກພູມໃຈທີ່ໄດ້ເຂົ້າຮ່ວມຮັບໃຊ້ໃນກອງປະຊຸມຄັ້ງນີ້, ພ້ອມທັງຈະນຳເອົາເນື້ອໃນກອງປະຊຸມໄປຜັນຂະຫຍາຍເຂົ້າໃນວຽກງານຂອງຕົນ ໃຫ້ມີປະສິດທິພາບ, ມີຜົນສຳເລັດ, ສ້າງການພັດທະນາວຽກງານຂ່າວອອນລາຍດ້ວຍຫຼາຍຮູບຫຼາຍສີ, ໂດຍສະເພາະແມ່ນການໝູນໃຊ້ປັນຍາປະດິດ AI ໃຫ້ເປັນປະໂຫຍດຕໍ່ວຽກງານ ແລະ ກະຈາຍຂ່າວສູ່ສັງຄົມຢ່າງຖືກຕ້ອງ, ວ່ອງໄວ, ທັນເຫດການ. ພ້ອມດຽວກັນນັ້ນ, ເຮົາຍັງມີເປັນບົດສຳພາດຂອງທ່ານ ສຸລິໂຍ ແສງງາມ, ຫົວໜ້າໜ່ວຍງານຂ່າວອອນລາຍໜັງສືພິມວຽງຈັນ ໃຫ້ກັບທຸກທ່ານໄດ້ຕິດຕາມຮັບຊົມນຳກັນເພີ່ມຕື່ມ. ປັດຈຸບັນນີ້ສື່ເຮົາກຳລັງຢູ່ໃນການຫັນປ່ຽນເປັນທັນສະໄໝເນາະ. ສຳລັບຕົວຂ້າພະເຈົ້າເອງກໍພະຍາຍາມໃນການສຶກສາຮ່ຳຮຽນ, ໂດຍສະເພາະແມ່ນການຮຽນຮູ້ເອົາວິຊາຂອງນັກຂ່າວກ່ຽວກັບການຫັນໄປສູ່ດິຈິຕອນນີ້, ເພາະວ່າສື່ປັດຈຸບັນນີ້ມັນເລີ່ມການນຳໃຊ້ຍຸກດິຈິຕອນນີ້ຫຼາຍ, ອາດຈະເປັນສື່ອອນລາຍຫຼາຍກວ່າເນາະ, ສື່ສິ່ງພິມນີ້ກໍອາດຈະເປັນໄປໄດ້ ແຕ່ວ່າກໍຈະລົດລົງເນາະ, ແຕ່ວ່າເຮົາມາຫັນໃສ່ສື່ອອນລາຍນີ້ຫຼາຍກວ່າເນາະ. ຍິ່ງປັດຈຸບັນແຮ່ງມີປັນຍາປະດິດເຂົ້າມາ ກໍຄື AI ຫັ້ນເນາະ, ຕົວນີ້ເຮົາກໍຕ້ອງໄດ້ຮຽນຮູ້ຫຼາຍ. ຕົວນີ້ເຮົາ ເພາະວ່າ AI ນີ້ສາມາດຊ່ວຍໃຫ້ເຮົາເຮັດໃນການສ້າງເນື້ອໃນ, ສ້າງວິດີໂອ ທີ່ວ່າສາມາດຫຼຸດເວລາເຮົາລົງໄດ້ເປັນຢ່າງດີເນາະ. ຈັ່ງຊັ້ນລະ ຂ້າພະເຈົ້າກໍພະຍາຍາມໃນການຮຽນຮູ້ຕົວນີ້ ເພື່ອພັດທະນາສື່ໃຫ້ເຮົາ, ເພື່ອພັດທະນາວຽກງານສື່ຢູ່ໃນອົງກອນຂອງຂ້າພະເຈົ້າຫັ້ນ ໃຫ້ມີການຂະຫຍາຍຕົວຂຶ້ນຕື່ມ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ໃນກອງປະຊຸມຄັ້ງນີ້, ທ່ານນາງ ຄອນສະຫວັນ ສະຕິປັນຍາ, ຜູ້ຮັບຜິດຊອບວຽກງານຂ່າວໂທລະພາບປ້ອງກັນຄວາມສະຫງົບ, ກໍໄດ້ໃຫ້ສຳພາດວ່າ ຕົນຈະສູ້ຊົນບຸກບືນເຮັດໜ້າທີ່ກະຈາຍຂໍ້ມູນຂ່າວສານທີ່ມີຄຸນນະພາບໄປສູ່ປະຊາຊົນ, ໂດຍສະເພາະຈະນຳເອົາບັນດາມະຕິຄຳສັ່ງຕ່າງໆຂອງພັກ, ລະບຽບກົດໝາຍຂອງລັດ, ໂຄສະນາໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ, ກະຈາຍຄວາມຮູ້ວຽກງານປ້ອງກັນຄວາມສະຫງົບໃຫ້ທົ່ວເຖິງ, ເພື່ອໃຫ້ສັງຄົມໄດ້ຮູ້ເຖິງກົນອຸບາຍຂອງກຸ່ມຄົນບໍ່ດີ. ແລະ ພ້ອມດຽວກັນນັ້ນ ທາງລາຍການຍັງມີເປັນບົດສຳພາດຂອງທ່ານນາງ ຄອນສະຫວັນ ສະຕິປັນຍາ, ຜູ້ຮັບຜິດຊອບວຽກງານຂ່າວໂທລະພາບປ້ອງກັນຄວາມສະຫງົບ ໃຫ້ທຸກທ່ານໄດ້ຕິດຕາມ. ໃນໄລຍະຕະຫຼອດ 76 ປີ ທີ່ວ່າວຽກງານສື່ມວນຊົນຂອງພວກເຮົາໄດ້ມີການຈັດຕັ້ງປະຕິບັດມາ ແລະ ປີນີ້ກໍເປັນປີທຳອິດທີ່ໄດ້ມີການຈັດກອງປະຊຸມສະຫຼຸບວຽກງານດັ່ງກ່າວຂຶ້ນ. ໂດຍສະເພາະໃນຊ່ວງໄລຍະປັດຈຸບັນນີ້ເນາະ ກໍຖືວ່າເປັນຊ່ວງໄລຍະສຸມໃສ່ໃນການຫັນເປັນທັນສະໄໝ, ເຊິ່ງວ່າສື່ຂອງເຮົາກໍໄດ້ມີການຫັນປ່ຽນເພື່ອໃຫ້ທັນກັບຍຸກທັນສະໄໝ, ໂດຍສະເພາະກໍໃນຂົງເຂດວຽກງານປ້ອງກັນຄວາມສະຫງົບ. ທາງສື່ວຽກງານປ້ອງກັນຄວາມສະຫງົບກໍໄດ້ເອົາໃຈໃສ່ໃນການນຳສະເໜີກ່ຽວກັບມະຕິ ຫຼືວ່ານະໂຍບາຍຂອງພັກຂອງລັດ ແລະ ການນຳສະເໜີກ່ຽວກັບບັນດາປາກົດການຍໍທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ເຊິ່ງປັດຈຸບັນການໃຊ້ສື່ສັງຄົມອອນລາຍໄດ້ເປັນອີກບົດບາດໜຶ່ງໃນການດຳລົງຊີວິດຂອງປະຊາຊົນ, ເຮັດໃຫ້ມີທັງຂໍ້ດີ ແລະ ກະສິ່ງທ້າທາຍຫຼາຍໆຢ່າງທີ່ເປັນວຽກງານຂອງສື່ມວນຊົນເຮົາໃນການນຳສະເໜີໃຫ້ສັງຄົມໄດ້ຮັບຮູ້ກ່ຽວກັບຜົນຮ້າຍຜົນເສຍແນວໃດ. ສະນັ້ນໃນປັດຈຸບັນກອງປະຊຸມຄັ້ງນີ້ກໍຖືເປັນອີກອັນໜຶ່ງໃນການທີ່ວ່າຈະຍົກບົດບາດໃນການນຳສະເໜີຂ່າວເນາະ ທາງດ້ານໃຫ້ມີຄວາມທັນສະໄໝ ແລ້ວກະທັນກັບຍຸກໃນປັດຈຸບັນນີ້. ແລະ ນອກຈາກນີ້ທ່ານຜູ້ຊົມ, ທ່ານນາງ ສາວະພາ ກິມະນີວົງ, ນັກຂ່າວໜັງສືພິມຂ່າວສານປະເທດລາວ ກໍໄດ້ໃຫ້ສຳພາດວ່າ ມີຄວາມດີໃຈ ແລະ ພູມໃຈຫຼາຍທີ່ໄດ້ເຂົ້າຮ່ວມກອງປະຊຸມ, ຖືເປັນການຍົກບົດບາດ, ກະຕຸກຊຸກຍູ້ການພັດທະນາສື່ມວນຊົນໃຫ້ໄປສູ່ຄວາມທັນສະໄໝ ແລະ ຄຸນນະພາບອີກຂັ້ນໜຶ່ງ ແລະ ຕົນຈະສືບຕໍ່ພັດທະນາວຽກງານທີ່ຮັບຜິດຊອບໃຫ້ດີຂຶ້ນເລື້ອຍໆ ແລະ ກະຈາຍຂໍ້ມູນຂ່າວສານທີ່ເປັນປະໂຫຍດ, ຕອບຕ້ານຂ່າວສານທີ່ບິດເບືອນ, ສ້າງຄວາມເຂົ້າໃຈຜິດຕໍ່ສັງຄົມໃຫ້ໝົດໄປເທື່ອລະກ້າວ. ພ້ອມດຽວກັນນັ້ນ, ເຮົາຍັງມີເປັນບົດສຳພາດຂອງທ່ານນາງ ສາວະພາ ກິມະນີວົງ ນັກຂ່າວໜັງສືພິມຂ່າວສານປະເທດລາວ ໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນເພີ່ມຕື່ມ. ກອງປະຊຸມຄັ້ງນີ້ຖືວ່າເປັນບາດລ້ຽວອັນສຳຄັນໃນການພັດທະນາບຸກຄະລາກອນສື່ມວນຊົນຂອງພວກເຮົາເນາະ ໃຫ້ກ້າວເຂົ້າສູ່ທັນສະໄໝ. ຜ່ານການຮັບຟັງເນື້ອໃນກອງປະຊຸມເນາະ ຂ້າພະເຈົ້າເຫັນໄດ້ວ່າຈະໄດ້ນຳເອົາເນື້ອໃນກອງປະຊຸມນັ້ນມາພັດທະນາຕົນເອງ ກໍຄືເຂົ້າໃນວຽກງານສື່ຕົວເອງເນາະ ໃຫ້ພັດທະນາຕົນເອງໃຫ້ດີຂຶ້ນເລື້ອຍໆ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ທ່ານນາງ ເພັດຈິນດາ ໄຊຍະວົງ ຜູ້ຮັບຜິດຊອບວຽກງານຢູ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ສຳພາດວ່າ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງສື່ມວນຊົນໃນຄັ້ງນີ້. ຜ່ານການຮັບຟັງເນື້ອໃນຈິດໃຈຂອງກອງປະຊຸມ ກໍຖືໄດ້ວ່າເປັນບາດລ້ຽວອັນດີຕໍ່ວຽກງານຂ່າວ ກໍຄືສື່ມວນຊົນ, ເຊິ່ງຄາດວ່າຈະເປັນການຍົກສູງພາລະບົດບາດຂອງສື່ລາວໃຫ້ກ້າວຂຶ້ນ ແລະ ພັດທະນາວຽກງານດັ່ງກ່າວໃຫ້ມີຄວາມທັນສະໄໝ, ແຂງແຮງສູ່ຄຸນນະພາບ. ພ້ອມດຽວກັນນັ້ນ ຈະນຳພາທຸກທ່ານຕິດຕາມເບິ່ງເປັນບົດສຳພາດຂອງທ່ານນາງ ເພັດຈິນດາ ໄຊຍະວົງ ຜູ້ຮັບຜິດຊອບວຽກງານຢູ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃຫ້ທຸກທ່ານໄດ້ຕິດຕາມນຳກັນ. ຜ່ານການຮັບຟັງເນື້ອໃນກອງປະຊຸມແລ້ວ, ຂ້າພະເຈົ້າຄິດວ່າວຽກງານສື່ມວນຊົນຈະໄດ້ຮັບການພັດທະນາໃຫ້ມີຄວາມທັນສະໄໝເຂັ້ມແຂງ, ທຽບທັນກັບຍຸກທັນສະໄໝ ແລະ ຈະມີການພັດທະນາຍິ່ງຂຶ້ນໄປໃນວຽກງານດ້ານສື່ມວນຊົນ. ທ່ານຜູ້ຊົມ, ຖືວ່າວຽກງານດັ່ງກ່າວເວົ້າລວມເວົ້າສະເພາະແລ້ວ ຢືນຢູ່ຕໍ່ໜ້າສະພາບໃໝ່, ມັນໄດ້ເລັ່ງທວງໃຫ້ຖັນແຖວນັກຂ່າວລາວຕ້ອງມີທັດສະນະຫຼັກໝັ້ນໃນເມືອງຈະແຈ້ງ, ສະດຸ້ງໄວຕໍ່ສະພາບການ, ມີຄວາມຊຳນານໃນດ້ານວິຊາການ, ມັກຄົ້ນຄິດຄົ້ນຄວ້າແນວທາງແຜນນະໂຍບາຍຂອງພັກ, ກົດໝາຍ ແລະ ນິຕິກຳ ກໍຄືແຜນພັດທະນາເສດຖະກິດຂອງຊາດ, ຂອງທ້ອງຖິ່ນ ແລະ ບັນຫາອື່ນໆ ເພື່ອນຳເອົາຂໍ້ມູນຂ່າວສານທີ່ຖືກຕ້ອງ, ມີປະໂຫຍດສູ່ສັງຄົມ, ດັ່ງເຊັ່ນຄຳເວົ້າຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ໃຫ້ທິດຊີ້ນຳວ່າ ໃຫ້ນັກຮົບສື່ມວນຊົນລາວເປັນຜູ້ກ້າປາກອອກແສງ, ຜູ້ຮູ້ແທງຈິດໃຈ, ຜູ້ສະດຸ້ງໄວເມື່ອອ່ານ, ຜູ້ຮູ້ຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນ, ເຊິ່ງພວກເຮົາກໍໄດ້ນຳເອົາພາບບັນຍາກາດ ແລະ ກໍຄວາມພາກພູມໃຈຂອງນັກຂ່າວສື່ມວນຊົນຫຼາກຫຼາຍສຳນັກງານທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຂອງວຽກງານສື່ມວນຊົນ. ແລະ ທັງໝົດນີ້ເນາະ ທ່ານຜູ້ຊົມ ກໍຖືໄດ້ວ່າເປັນອີກໜຶ່ງວຽກງານດີໆທີ່ໄດ້ມີຕາມເບິ່ງພ້ອມກັນ. ເຊິ່ງໃນນີ້ທ່ານນາງ ບຸນເຫຼືອ ພົມມະທັດ ຜູ້ອຳນວຍການໂຮງຮຽນຟ້າສີຄາມ ໄດ້ກ່າວວ່າ ການສຶກສາແມ່ນຮາກຖານຂອງການພັດທະນາຄົນ ແລະ ຄົນແມ່ນກຳລັງສຳຄັນໃນການພັດທະນາປະເທດ. ໃນຖານະເປັນຜູ້ອຳນວຍການໂຮງຮຽນຟ້າສີຄາມ ແມ່ນຈະສືບຕໍ່ນຳພາຄະນະຄູອາຈານ ພັດທະນາຄຸນນະພາບການຮຽນການສອນ, ຍົກສູງຄຸນນະທຳ, ຈັນຍາບັນວິຊາຊີບ ແລະ ນຳເອົາວິທີການສອນທີ່ທັນສະໄໝມາປັບໃຊ້ ເພື່ອໃຫ້ນັກຮຽນໄດ້ຮັບການພັດທະນາຢ່າງຮອບດ້ານ, ທັງດ້ານຄວາມຮູ້, ຄວາມສາມາດ, ລະບຽບວິໄນ ແລະ ຄຸນນະທຳ. ພ້ອມກັນນັ້ນ, ໂຮງຮຽນຟ້າສີຄາມຍັງໃຫ້ຄວາມສຳຄັນຕໍ່ການພັດທະນາບຸກຄະລາກອນ, ຄູຜູ້ສອບ ດ້ວຍການສົ່ງເສີມໃຫ້ເຂົ້າຮັບການຝຶກອົບຮົມ, ສຶກສາຄົ້ນຄວ້າ ແລະ ແລກປ່ຽນປະສົບການ ເພື່ອຍົກສູງສະມັດຖານະຂອງຄູ ໃຫ້ສາມາດຖ່າຍທອດຄວາມຮູ້, ຄວາມສາມາດຢ່າງມີປະສິດທິຜົນ ແລະ ສ້າງນັກຮຽນທີ່ມີຄຸນນະພາບພ້ອມຮັບໃຊ້ສັງຄົມໃນອະນາຄົດ. ເຊິ່ງທ່ານກໍຍັງໄດ້ເນັ້ນຕື່ມອີກວ່າ ແມ່ຍິງລາວໃນຍຸກໃໝ່ບໍ່ພຽງແຕ່ມີບົດບາດໃນຄອບຄົວເທົ່ານັ້ນ, ແຕ່ຍັງເປັນກຳລັງສຳຄັນໃນການພັດທະນາວິຊາການ, ການສຶກສາ ແລະ ການສ້າງບຸກຄະລາກອນທີ່ມີຄຸນນະພາບ ເພື່ອສືບຕໍ່ຮັບໃຊ້ຊາດ, ດັ່ງນັ້ນ, ຄູແມ່ຍິງຈຶ່ງຕ້ອງເປັນແບບຢ່າງທາງດ້ານຄວາມປະພຶດຄຸນນະທຳ ແລະ ການອຸທິດຕົນຕໍ່ວິຊາຊີບຄູ. ແລະ ພ້ອມດຽວກັນນັ້ນ, ທາງລາຍການຂອງພວກເຮົາຍັງມີເປັນບົດສຳພາດຂອງທ່ານນາງ ບຸນເຫຼືອ ພົມມະທັດ ຜູ້ອຳນວຍການໂຮງຮຽນຟ້າສີຄາມ ໃຫ້ບັນດາທ່ານຜູ້ຊົມໄດ້ຕິດຕາມນຳກັນເພີ່ມຕື່ມ. ເອື້ອຍນ້ອງແມ່ຍິງລາວບໍ່ພຽງແຕ່ເປັນຜູ້ທີ່ມີຄວາມອ່ອນໂຍນ, ນຸ້ມນວນ, ອ່ອນຫວານເທົ່ານັ້ນ, ແຕ່ຍັງເປັນກຳລັງແຮງເພື່ອຂັບເຄື່ອນວຽກງານອັນຍິ່ງໃຫຍ່ໃນທຸກຍຸກທຸກສະໄໝ, ບໍ່ວ່າຈະເປັນອະດີດ ແລະ ກໍຄືປັດຈຸບັນ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຈົດຈຳບຸນຄຸນໃນຄວາມອົດທົນ, ຄວາມຮູ້, ຄວາມສາມາດ ແລະ ຄວາມຮັກອັນບໍລິສຸດ ທີ່ເອື້ອຍນ້ອງແມ່ຍິງລາວທຸກທ່ານໄດ້ມອບໃຫ້ແກ່ສັງຄົມ. ພວກທ່ານຄືສັນຍະລັກຂອງຄວາມເຂັ້ມແຂງ ທີ່ຄຽງບ່າຄຽງໄຫຼ່ກັບເພດຊາຍຢ່າງສະຫງ່າງາມ. ແລະກໍໃນນີ້ເນາະທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ ປີ 1955 ຈົນເຖິງ 20 ກໍລະກົດ 2026 ທ່ານນາງ ບຸນເຫຼືອ ພົມມະທັດ ກໍໄດ້ອວຍພອນໃຫ້ແກ່ແມ່ຍິງລາວທຸກຄົນ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ສືບຕໍ່ຮ່ວມກັນປົກປັກຮັກສາ ແລະ ສືບສານມູນເຊື້ອອັນດີງາມຂອງແມ່ຍິງລາວ, ພ້ອມທັງອຸທິດກຳລັງສະຕິປັນຍາ ເພື່ອພັດທະນາການສຶກສາ ແລະ ສ້າງບຸກຄະລາກອນໃຫ້ມີຄຸນນະພາບ ແລະ ເປັນກຳລັງທີ່ສຳຄັນໃນການພັດທະນາປະເທດຊາດຕໍ່ໄປອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງ ແລະ ທັງໝົດນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວທີ່ຂ້າພະເຈົ້ານຳມາລາຍງານ. ພ້ອມດຽວກັນນັ້ນທ່ານຜູ້ຊົມ, ກ່ອນປິດທ້າຍໄລຍະນີ້ເນາະ, ຢາກຈະເຊີນຊວນທຸກທ່ານນັ້ນເຂົ້າຮ່ວມອີກໜຶ່ງງານດີໆ ນັ້ນກໍຄືງານວາງສະແດງສິນຄ້າລາວຫວຽດນາມ 2026 ຫຼື ຫວຽດລາວເອັກສໂປ 2026 ທີ່ໄດ້ຈັດຂຶ້ນຢ່າງຍິ່ງໃຫຍ່ລະຫວ່າງສອງປະເທດ ລາວ ແລະ ຫວຽດນາມປະຈຳປີ. ເຊິ່ງວ່າພາຍໃນງານວາງສະແດງໃນປີນີ້ ມາພ້ອມກັບຫົວໜ່ວຍທຸລະກິດຫວຽດນາມ ຈະມີການແນະນຳສິນຄ້າທີ່ຫຼາກຫຼາຍ ແລະ ກໍເປັນເອກະລັກ ຢ່າງເຊັ່ນ ສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງດ້ານການກະເສດ ແລະ ສັດນ້ຳ, ອາຫານ, ວັດສະດຸກໍ່ສ້າງ ແລະ ຜະລິດຕະພັນສີໄມ້ລາຍມື ລວມຢູ່ນຳກັນເຖິງ 250 ບູດກັນເລີຍ. ພ້ອມດຽວກັນນັ້ນ, ພາຍໃນງານຍັງມີການສະແດງສິລະປະທີ່ເປັນເອກະລັກອັນໂດດເດັ່ນຂອງທັງ ສສ ຫວຽດນາມ ແລະ ທັງລາວອີກດ້ວຍ ໃນທຸກໆຄ່ຳຄືນ ນັບແຕ່ວັນທີ 16 ເຖິງວັນທີ 20 ກໍລະກົດ 2026. ງານຄັ້ງນີ້ຈັດໂດຍກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າແຫ່ງ ສປປ ລາວ ສົມທົບກັບກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າແຫ່ງ ສສ ຫວຽດນາມ. ຢ່າລືມເຂົ້າຮ່ວມງານຄັ້ງນີ້ໄດ້ ຫວຽດລາວເອັກສໂປ 2026 ໃນລະຫວ່າງວັນທີ 16 ຈົນເຖິງວັນທີ 20 ກໍລະກົດ, ເລີ່ມຕົ້ນໃນເວລາ 10 ໂມງເຊົ້າ ຈົນເຖິງເວລາ 21 ໂມງ 00 ນາທີ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ພິທີດັ່ງກ່າວນີ້ຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສູນກິລາທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ພູວອນ ພົງລາດແກ້ວ ຮອງເລຂາຄະນະພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຫົວໜ້າຫ້ອງການສະຫະພັນແມ່ຍິງຮາກຖານ, ໂຮງຮຽນ, ບ້ານທົ່ວເມືອງນາຊາຍທອງເຂົ້າຮ່ວມ. ໃນນັ້ນ, ທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ ກໍໄດ້ກ່າວວ່າ ການຈັດງານພົບປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ ຂອງສະຫະພັນແມ່ຍິງທົ່ວເມືອງນາຊາຍທອງ ຄັ້ງທີ 1 ປະຈຳປີ 2026 ໃນຄັ້ງນີ້ ຖືວ່າເປັນຄັ້ງທຳອິດ ແລະ ເປັນປີທຳອິດຂອງພວກເຮົາ. ຈຸດປະສົງເພື່ອເປັນການປູກຈິດສຳນຶກໃຫ້ສະມາຊິກສະຫະພັນແມ່ຍິງລາວ ແລະ ແມ່ຍິງລາວບັນດາເຜົ່າ ໄດ້ລະນຶກເຖິງມູນເຊື້ອປະຫວັດສາດ ເປັນຕົ້ນຄື ວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ ແລະ ຮີດຄອງປະເພນີອັນດີງາມຂອງແມ່ຍິງລາວ ຕິດພັນກັບວັດທະນະທຳລາວ ເພື່ອເປັນການເຕົ້າໂຮມຮັດແໜ້ນຄວາມສາມັກຄີ, ເປັນການເປີດໂອກາດໃຫ້ຄະນະສະມາຊິກສະຫະພັນແມ່ຍິງ ຢູ່ທຸກຂົງເຂດວຽກງານ ທັງພາກລັດ ແລະ ເອກະຊົນ ພາຍໃນເມືອງນາຊາຍທອງ ໄດ້ພົບປະຮູ້ຈັກຮັກແພງກັນ ແລະ ມີໂອກາດໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສະຫະພັນແມ່ຍິງຮາກຖານ, ຫ້ອງການ, ໂຮງຮຽນ, ບໍລິສັດ ແລະ ບ້ານ ເປັນຕົ້ນກໍຄື ການແລກປ່ຽນບົດຮຽນການບໍລິຫານອົງກອນ, ບໍລິຫານທຸລະກິດ, ຄ້າຂາຍ, ຈັກສານ, ຕ່ຳຫູກທໍໄໝ ທີ່ເປັນສີໄມ້ລາຍມືຂອງແມ່ຍິງລາວ, ການປູກຝັງ, ລ້ຽງສັດ ແລະ ວິຖີສ້າງເສດຖະກິດຄອບຄົວຂອງກັນແລະກັນ. ພ້ອມດຽວກັນນັ້ນ, ກໍເພື່ອເປັນການສ້າງເງື່ອນໄຂ ແລະ ກາລະໂອກາດໃຫ້ແກ່ສະມາຊິກສະຫະພັນແມ່ຍິງທີ່ມີຄວາມຮູ້ຄວາມສາມາດ, ມີພອນສະຫວັນຂອງຕົນ ໄດ້ກ້າສະແດງອອກໃນເວທີທີ່ມີລັກສະນະສ້າງສັນ. ພ້ອມດຽວກັນນັ້ນ, ທາງລາຍການຍັງມີເປັນບົດສຳພາດຂອງທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ ໃຫ້ກັບທຸກທ່ານໄດ້ຕິດຕາມນຳກັນອີກດ້ວຍ. ຈຸດປະສົງໃນການຈັດງານພົບປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຂອງສະຫະພັນແມ່ຍິງເມືອງນາຊາຍທອງຄັ້ງທີ 1 ປີ 2026 ນີ້ເນາະ, ຖືວ່າກະເປັນປີທຳອິດທີ່ພວກເຮົາໄດ້ລິເລີ່ມໃນການຈັດງານພົບປະດັ່ງກ່າວນີ້ເນາະ. ຈຸດປະສົງກະແມ່ນເພື່ອຢາກເຕົ້າໂຮມຄວາມສາມັກຄີເອື້ອຍນ້ອງແມ່ຍິງຂອງພວກເຮົາຫັ້ນ ຢູ່ແຕ່ລະຂົງເຂດຮາກຖານເນາະ, ຊຶ່ງຮາກຖານຫ້ອງການອ້ອມຂ້າງເຮືອນເຮົາ, ຮາກຖານໂຮງຮຽນ, ຮາກຖານບ້ານເນາະ ແລະກະບໍລິສັດລັດວິສາຫະກິດຢູ່ພາຍໃນເມືອງຂອງພວກເຮົາ ເພື່ອຮັດແໜ້ນຄວາມສາມັກຄີເນາະ ລະຫວ່າງບັນດາການຈັດຕັ້ງແຕ່ລະຮາກຖານ ທັງພາກລັດ ແລະ ເອກະຊົນນີ້. ແລະ ຢູ່ໃນງານດັ່ງກ່າວນີ້ ພວກເຮົາກໍໄດ້ຈັດກິດຈະກຳແຂ່ງຂັນຊິງລາງວັນເນາະ ມິດຕະພາບຫັ້ນແຫຼະ ວ່າຊີ້ຊະເນາະ, ມີແປດກິດຈະກຳ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແຕ່ວັນທີ 20 ກໍລະກົດ ປີ 1955 ເຖິງວັນທີ 20 ກໍລະກົດ ປີ 2026 ນີ້ເນາະ. ຖືວ່າຂ້າພະເຈົ້າຂໍອວຍພອນໄຊມາຍັງຜູ້ນຳພັກລັດ ທັງສູນກາງສະຫະພັນແມ່ຍິງລາວ, ສະຫະພັນແມ່ຍິງນະຄອນຫຼວງ, ສະມາຊິກສະຫະພັນແມ່ຍິງທົ່ວປະເທດເນາະ, ເວົ້າລວມ ເວົ້າສະເພາະກໍແມ່ນສະມາຊິກສະຫະພັນແມ່ຍິງ ເອື້ອຍນ້ອງແມ່ຍິງທົ່ວເມືອງນາຊາຍທອງຂອງພວກເຮົາເນາະ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ພ້ອມກັນພັດທະນາອົງການຈັດຕັ້ງສະຫະພັນແມ່ຍິງຂອງພວກເຮົາໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເທື່ອລະກ້າວ. ແລະ ພ້ອມດຽວກັນນັ້ນທ່ານຜູ້ຊົມ, ນອກຈາກນັ້ນເພິ່ນຍັງມີເປັນພິທີມອບເປັນໃບຍ້ອງຍໍໃຫ້ແກ່ຜູ້ໃຫ້ການສະໜັບສະໜູນຈັດງານໃນຄັ້ງນີ້ອີກດ້ວຍ. ຕາງໜ້າມອບໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງນັ້ນເອງ. ຕາມກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນວັນທີ 16 ກໍລະກົດ 2026 ຢູ່ທີ່ສະໂມສອນຂອງເມືອງຈັນທະບູລີ. ໂດຍການເຂົ້າຮ່ວມຂອງທ່ານສະຫາຍນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ສະຫາຍນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ສະຫາຍ ເພັດສະໝອນ ພະຈຸມພົນ ເລຂາຄະນະບໍລິຫານງານຊາວໜຸ່ມເມືອງຈັນທະບູລີ, ພ້ອມດ້ວຍອຳນວຍການໂຮງຮຽນ, ເລຂາພັກບ້ານ, ນາຍບ້ານ, ເລຂາຊາວໜຸ່ມ ແລະ ສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມກັນຢ່າງພ້ອມພຽງ. ໃນພິທີກໍໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານຜົນສຳເລັດຫຼາຍດ້ານ, ເປັນຕົ້ນ ໄດ້ປັບປຸງກໍ່ສ້າງການຈັດຕັ້ງຂັ້ນຂອງຕົນໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບປະກັນໄດ້ທາງດ້ານປະລິມານ ແລະ ຄຸນນະພາບ, ມີແບບແຜນການເຄື່ອນໄຫວວຽກງານທີ່ມີວິທະຍາສາດສອດຄ່ອງກັບຈິດຕະສາດຂອງກຸ່ມເປົ້າໝາຍຂອງຊາວໜຸ່ມໄວໜຸ່ມ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່. ປັດຈຸບັນຄະນະບໍລິຫານງານຊາວໜຸ່ມເມືອງຈັນທະບູລີແມ່ນມີ 25 ສະຫາຍ, ຍິງເຈັດສະຫາຍ, ທົ່ວເມືອງມີຊາວໜຸ່ມ 77 ໜ່ວຍຂຶ້ນກັບ ແລະ ກໍມີສະມາຊິກຊາວໜຸ່ມທັງໝົດແມ່ນ 15,217 ສະຫາຍ. ຜ່ານການດຳເນີນຊີວິດການເມືອງ, ປະເມີນຜົນຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນແມ່ນມີທັງໝົດ 26 ກອງ, 145 ໝວດ, 445 ໝູ່ ແລະ ມີຄະນະຮັບຜິດຊອບວຽກງານເຍົາວະຊົນທັງໝົດແມ່ນ 76 ສະຫາຍ. ມີສະມາຊິກເຍົາວະຊົນທັງໝົດ 3,876 ນ້ອງ, ປະເມີນຂໍ້ແຂ່ງຂັນສີ່ບຸກຂອງສະມາຊິກຊາວໜຸ່ມລາວ, ມາດຕະຖານລວມຂອງຄະນະຊາວໜຸ່ມເມືອງປະຕິບັດໄດ້ຄື ທາງດ້ານແນວຄິດປະຕິບັດໄດ້ 9.04 ສ່ວນຮ້ອຍ, ທາງດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 9.07 ສ່ວນຮ້ອຍ, ທາງດ້ານການຈັດຕັ້ງປະຕິບັດໄດ້ 9.12 ສ່ວນຮ້ອຍ, ທາງດ້ານວິຊາຊີບ ແລະ ສ້າງວຽກເຮັດງານທຳປະຕິບັດໄດ້ 9.13 ສ່ວນຮ້ອຍ. ແລະ ໃນພິທີຄັ້ງນີ້ຍັງໄດ້ມີການມອບເປັນໃບຢັ້ງຢືນສີ່ບຸກຂັ້ນນະຄອນຫຼວງວຽງຈັນ ໃຫ້ແກ່ຄະນະຊາວໜຸ່ມເມືອງຈັນທະບູລີຈຳນວນໜຶ່ງໃບ ແລະ ກໍໃບຢັ້ງຢືນສາມດີສີ່ຮູ້ຈຳນວນໜຶ່ງໃບ, ມອບໃບຍ້ອງຍໍໃຫ້ແກ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຳນວນ 33 ສະຫາຍດ້ວຍກັນ. ແລະ ນີ້ກໍຖືໄດ້ວ່າເປັນພິທີສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານ, ເປັນຕົ້ນກໍຄືການປັບປຸງກໍ່ສ້າງການຈັດຕັ້ງໃຫ້ມີຄວາມເຂັ້ມແຂງໜັກແໜ້ນນັ້ນເອງ. ແລະ ຜ່ານໄປທັງໝົດນັ້ນກໍຄືວຽກງານຂອງຊາວໜຸ່ມເມືອງຈັນທະບູລີໄດ້ຮັບໃບຢັ້ງຢືນສີ່ບຸກປະຈຳປີ 2025 ນັ້ນເອງທ່ານຜູ້ຊົມ. ພ້ອມກັນ. ໃນຄ່ຳວັນທີ 15 ກໍລະກົດ 2026 ນີ້, ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຄະນະຊີ້ນຳລວມໄພພິບັດຂັ້ນນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ຕາງໜ້າໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ພ້ອມທັງທິດທາງແຜນການປະຈຳປີ 2026. ສຳລັບປີທີ່ຜ່ານມາ, ນະຄອນຫຼວງວຽງຈັນໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດແມ່ນ 29 ຄັ້ງ, ສົ່ງຜົນກະທົບຢູ່ໃນເກົ້າຕົວເມືອງຂອງປະຊາຊົນຈຳນວນ 1,280 ຄອບຄົວ, ມີສະມາຊິກໃນຄອບຄົວໄດ້ຮັບຜົນກະທົບຈຳນວນ 5,407 ຄົນ, ເສຍຊີວິດສອງຄົນ, ເຮືອນຖືກເສຍຫາຍບາງສ່ວນ 58 ຫຼັງ, ເສຍຫາຍ 100 ສ່ວນຮ້ອຍ ຈຳນວນ 30 ຫຼັງ. ນອກຈາກນີ້ ຍັງສົ່ງຜົນກະທົບຕໍ່ພື້ນຖານໂຄງລ່າງ, ເສັ້ນທາງຮ່ອມ 20 ເສັ້ນ, ຂົວໜຶ່ງແຫ່ງ, ເນື້ອທີ່ທຳການຜະລິດຖືກກະທົບ 936.8 ເຮັກຕາ, ສັດລ້ຽງຖືກເສຍຫາຍ 2 ລ້ານກວ່າໂຕ, ຊົນລະປະທານສອງແຫ່ງ, ໂຮງຮຽນໜຶ່ງແຫ່ງ, ນ້ຳສ້າງນ້ຳບາດານ 432 ບໍ່, ລວມມູນຄ່າເສຍຫາຍທັງໝົດແມ່ນ 40 ຕື້ກວ່າກີບ. ສ່ວນທາງດ້ານຜົນສຳເລັດຂອງການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ ໄດ້ມີການຕິດຕາມບູລະນະ ແລະ ສ້ອມແປງປະຕູນ້ຳຈຳນວນ 12 ຈຸດ, ວຽກງານແກ້ໄຂສຸກເສີນຄວບຄຸມໄພພິບັດ ໄດ້ສົມທົບກັບທຸກກຳລັງ ເປັນຕົ້ນກໍຄື ກຳລັງ ປກສ ປກຊ ແລະ ພະນັກງານທັງໝົດ 776 ຄົນ, ລົດບັນທຸກຂົນສົ່ງເຄື່ອງອຸປະໂພກບໍລິໂພກ 41 ຄັນ, ນຳໃຊ້ອຸປະກອນຕອບໂຕ້ສຸກເສີນເປົາຊາຍ 13,200 ໜ່ວຍ ແລະ ກໍມອບເຄື່ອງຊ່ວຍເຫຼືອສຸກເສີນຕ່າງໆ ຢ່າງເຊັ່ນ ເງິນສົດ 60 ລ້ານກວ່າກີບ, ນ້ຳດື່ມ 3,980 ແພັກ, ໝີ່ 105 ແກັດ, ປາກະປ໋ອງ 22 ແກັດ, ຖົງຍັງຊີບ 300 ຖົງ, ເຂົ້າສານ 15,500 ກິໂລ, ເຄື່ອງໃຊ້ຄົວເຮືອນ 144 ຊຸດ, ເຄື່ອງສຸຂະອະນາໄມ 126 ຊຸດ, ມຸ້ງ 126 ດາງ, ສັງກະສີ 320 ແຜ່ນ, ເຫຼັກຕະປູ 40 ກິໂລ, ລວມມູນຄ່າເປັນເງິນ 506 ລ້ານກວ່າກີບ. ແລະ ກໍວຽກງານຟື້ນຟູຫຼັງໄພພິບັດໄດ້ສຳເລັດການລາຍງານຜົນການປະເມີນສະພາບຜົນກະທົບຄວາມເສຍຫາຍ ແລະ ແຜນຄວາມຕ້ອງການຮີບດ່ວນ ເພື່ອທີ່ຟື້ນຟູສຸກເສີນ ແລະ ຟື້ນຟູໄລຍະຍາວ ຫາກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເຂົ້າແຜນສະເໜີຫາທາງກະຊວງການເງິນ. ຢ່າງເຊັ່ນ ການສະເໜີຟື້ນຟູແກ້ໄຂ ສຸກເສີນຈຳນວນສອງໂຄງການ ມູນຄ່າ 9 ຕື້ກວ່າກີບ ແລະ ໂຄງການຟື້ນຟູໄລຍະຍາວສາມໂຄງການ ມູນຄ່າແມ່ນ 3 ຕື້ກວ່າກີບນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ນະຄອນຫຼວງວຽງຈັນໄດ້ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳ